ຖ້ວຍນີ້ໃນລາຄາ 35,000 ກີບ. ເຂົ້າປຽກເຂົ້າເປັນເມນູອາຫານເຊົ້າທີ່ຫຼາຍໆຄົນມັກຈະຄິດຫາແມ່ນບໍ່? ເຮົາເອງກໍເຊັ່ນດຽວກັນ, ກໍເລີຍພາກັນວາງແຜນໄວ້ຕັ້ງແຕ່ມື້ວານວ່າມື້ນີ້ເຮົາອອກເຮືອນເຊົ້າແມ່ນບໍ່? ເຮົາຈະເອົາຖ້ວຍມາຊື້ເຂົ້າປຽກຮ້ານນີ້. ເພາະແຕ່ລະມື້ທີ່ເຮົາຂີ່ກາຍ ເຮົາກໍເຫັນຫຼາຍຄົນແບບເຂົາເຈົ້າມາແວະຊື້, ແຕ່ວ່າເຮົາບໍ່ເຄີຍຈອດຊື້ຈັກເທື່ອເນາະ ເພາະວ່າເຮົາອອກເຮືອນຊ້າ. ທີ່ຈິງເຂົາເຈົ້າຂາຍໃສ່ຖ້ວຍຢາງ ແລ້ວກໍມີບ່ວງໃຫ້ພ້ອມເນາະ, ແຕ່ວ່າເຮົາຢາກສະບາຍກິນເທິງລົດ ເຮົາກໍເລີຍເອົາຖ້ວຍກັບບ່ວງເຮົາມາເອງ. ກັບເຮົາສັ່ງພິເສດ ເພີ່ມກຸ້ງ 5,000 ເພີ່ມໄຂ່ລວກອີກ 5,000 ກີບ ສຳລັບຖ້ວຍນີ້. ຖ້ວຍນີ້ໃນລາຄາ 35,000 ກີບ. ດຽວຂໍຊິມເຂົ້າກ່ອນເດີ ບໍ່ຟ້າວຄົນເທື່ອ ເສຍດາຍໜ້າມັນ. ມີໝູສັບ ມີເຫັດຫອມ ມີໄຂ່ລວກ ມີກຸ້ງ. ອັນນີ້ແມ່ນເຮົາເພີ່ມກຸ້ງເນາະ ເພີ່ມກຸ້ງ 5,000 ກີບໄດ້ສາມໂຕ. ແຊບ. ອັນນີ້ເຮົາເອົາຖ້ວຍເຮົາມາໃສ່ເອງ. ຂອງເຂົາເຈົ້າກໍເປັນຖົງແບບນັ້ນ. ນີ້ເດີ ຢູ່ເກົ້າລ້ຽວ ຢູ່ໜ້າຕົ້ນຕານເດ້ ຕົ້ນຕານເກົ່າ ໜ້າອີ່ມພຸງນີ້ເລີຍນີ້ ໜ້າຊີ້ນດາດອີ່ມພຸງ. ເຮົາມີອັນນີ້ໃຫ້ພ້ອມ ໂຮຍໜ້າ ນີ້ ແລ້ວກໍມີໝາກເຜັດໃຫ້ ໝາກເຜັດນ້ຳຕານ. ດຽວໂຮຍແຕ່ໝາກເຜັດເນາະ. ໃຫ້ຊິມ.